ເພິ່ງຊິກັບມາຕັ້ງແຕ່ຫາຂອງກິນໃຫ້ລູກໃຫ້ເຕົ້າ ໃຫ້ລູກໃຫ້ເມຍ. ນີ້ແຫຼະຂອງກິນກໍໄດ້ ຫອຍ ອັນຜົວກໍມັກຫອຍເດ້ ຜົວກໍໄດ້ ທັງເມຍກໍມັກປາ ໃຫ້ເອົາແຕ່ປາຄໍ່ເມຍກໍໄດ້ ເພາະປາອື່ນກໍບໍ່ເອົາແລ້ວເພິ່ນວ່າ ໃຫ້ເອົາແຕ່ປາຄໍ່ເລີຍພຸ້ນ ໃຫ້ໄດ້ປາຄໍ່ກໍໄດ້. ໄດ້ ມື້ນີ້ກໍໝານເຕີບມື້ນີ້ ເຕັມຄຸ ໄດ້ປາຄໍ່ 10 ກວ່າໂຕມັ້ງ ໄດ້ປາຄໍ່ 10 ກວ່າໂຕ ວ່າພຸ້ນເດ້ ພຸ້ນຕິ ປາຕາມທຳມະຊາດເຮົາໄດ໋ ເຮົາບໍ່ໄດ້ປາ ຕົ້ມກະປູ ບໍ່ໄດ້ໄປຫາເອົາຂອງເຂົາໄດ໋ນີ້ ປານ້ຳມັນ ບໍ່ໄດ້ປາຂອນ ນ້ຳມັນໄຫຼອອກມາແຕ່ຄຳແຕ່ຫຍັງຫັ້ນນະ ມັນກໍລົງໃສ່ໄຮ່ນາເຂົາ ປາມັນຍັງຄ້າງຢູ່ໃນໄຮ່ນາ ບາງຍາມຝົນມື້ໜຶ່ງນີ້ເດ້ ມັນກໍບໍ່ທັນເບິດ ແຕ່ວ່ານີ້ເດ້ ພຸ້ນ ກະປູແດ່ ເຮົາບໍ່ຕ້ອງເວົ້າເຖິງເມຍດອກ ເມຍຜົມຫຍິງອັນໃດກໍຫຍັງກໍຊິ ເຈົ້າວ່າ ອອກມາແຕ່ນອນ ໂອ້ ຈັ່ງວ່າ ຈັ່ງວ່າ ນອນເລີຍ ນີ້ ຫອຍຕົວນີ້ ຫອຍກໍຫຼາຍມື້ນີ້ ກະປູ ຫອຍເຊີຣີກັບກະປູ ອັນກໍພໍໄດ້ກິນໄດ້ ພໍໄດ້ກິນນີ້ ເອົາໄປເຍືອກໍພໍໄດ້ກິນຢູ່ ກໍພໍບໍ່ໄດ້ຊື້ຂອງເຂົາຫັ້ນແຫຼະວ່າ ຕົວໃດປະຢັດໄດ້ເຮົາກໍປະຢັດ ຕົວໃດເຮົາຫາໄດ້ເຮົາກໍຫາ ຕົວນີ້ຫາມາມື້ນະ ນີ້ ນີ້ພິຊາກໍມີ ໃນໝໍ້ກໍມີ ກ້ອຍເນາະ ນີ້ປາ ໃສ່ເອົາປາໃຫ້ເພິ່ນເບິ່ງແດ່ ນີ້ປາ ນີ້ເດ້ ປາໂທ້ ຕົ້ມສົມເນາະ ມື້ອື່ນເນາະ ນີ້ ເອີ ຕົ້ມສົມ ນີ້ ອັນນີ້ໄດ້ກິນ ນີ້ ອັນນີ້ກິນສົມປາກແລ້ວຍັງວ່າ ນີ້ປູປາຄໍ່ ໂອ້ ຂົ້ວໄວ້ 12 ໂຕ ນັບເບິ່ງຄັກແນ່ລະ ນີ້ຄືໂຕສົມເຄ ປູນ ຄັນຖ້າໄປຊື້ກໍຫ້ວຍ ແຕ່ເຂົາເປັນແສນສອງແສນພຸ້ນໄດ໋ນີ້ ເພາະວ່າປາຍາມແລ້ງມັນຫາຍາກເດ້ ປາຍາມແລ້ງໄດ໋ ບໍ່ຄື ເປັນປາລຸ້ນດຽວກັນ ເອີ ບໍ່ຄືປາຍາມຝົນ ປາຍາມຝົນຍັງວ່າມັນລາຄາຖືກ ແຕ່ຍັງແພງຢູ່ໄດ໋ ມີແຕ່ປາຄໍ່ເນາະ ເອົາ ເອົາ ຄລິບນີ້ສ່ຳນີ້ກ່ອນ ດຽວມີຫຍັງເພີ່ມເຕີມ ຈະຊິຄ່ອຍລາຍງານອີກທີໜຶ່ງ. ໂອ້ຍ ນີ້ແຫຼະ ພໍຫາຢູ່ຫາກິນຫຍັງວະ ກຸ້ມປາກກຸ້ມທ້ອງຕົວເອງ ບໍ່ໄດ້ຊື້. ໂອເຄເນາະ ຄືນນີ້ນອນຫຼັບຝັນດີພີ່ນ້ອງເອີຍ.